ນະພີ່ນ້ອງນະ ໝູທີ່ທາງເຂີຍເພິ່ນເອົາໃຫ້ນີ້ ກິນກັນທັງໝູ່ບ້ານເລີຍ. ໝູນ້ຳໜັກປະມານ 70-80 ໂລນີ້ລະ. ເພິ່ນກິນກັນເປັນກຸ່ມເປັນກຸ່ມນະ ໜຶ່ງກຸ່ມ ພາກັນກິນເຂົ້ານັ່ງໃນແບບນັ້ນເລີຍເດ້. 1234790 ພີ່ນ້ອງ ມີຢ່າງນີ້ເນາະ ເພາະວ່າອາຈານອາການຮູ້ກ່ອນ ໄຟຟ້າຫັ້ນນະເນາະ ໃຊ່ໄໝເນາະ ເພາະວ່າໃຊ່ໄໝກໍອັນເຊີຈະເອົາເງິນຈະເຮືອກ່ອນ ເຈົ້າໃຫ້ອັນນອນບ້ານນອນສວນນະ ຍິງມານະ ເອົາບາດ ຢູ່ໃນຂັ້ນຕອນຜູກແຂນບາດນີ້ ພິທີຜູກແຂນຝັ່ງນີ້ກໍຄ້າຍໆທາງເຂດບ້ານສາລີຄືກັນ. ເຈົ້າສາວ ແລະ ເຈົ້າບ່າວ ເສື້ອຂາວ ເຈົ້າສາວກໍນັ້ນແຫຼະ. ສະບາຍດີ ສະບາຍດີຕອນເຊົ້າພີ່ນ້ອງ ຢູ່ທີ່ບ້ານລະເຕືອງ. ໃນຄລິບນີ້ກໍຄືຍັງຢູ່ໃນຄລິບງານກິນດອງງານແຕ່ງນັ້ນລະ ແຕ່ສາລີເປີດຄລິບນີ້ນີ້ເປັນມື້ທີສອງນະ. ມື້ນີ້ຕູ້ນີ້ຍັງຢູ່ເດ້ ແຕ່ສາລີຖ່າຍໃນຈຸດນີ້ກັນກ່ອນ. ກ່ອນທີ່ຈະໄປເບິ່ງຝັ່ງເຮືອນເຈົ້າສາວ ກໍເບິ່ງຈຸດນີ້ກັນກ່ອນ. ອັນນີ້ຄືອ້າຍນ້ອງ ຫຼືວ່າພໍ່ຄົວຕ່າງໆ ທີ່ເພິ່ນເຮັດຢູ່ເຮັດກິນເດ້. ຮີດຄອງບ້ານເພິ່ນນະ ບໍ່ມີອັນຄວາຍ ຫຼືວ່າງົວ. ຮີດຄອງບ້ານເພິ່ນກໍເອົາໝູເອົາຫຍັງແຕ່ງນີ້ ນີ້ເພິ່ນພາກັນໄປເຮັດອັນນີ້. ຖ້າວ່າໄປປຽບທຽບເຂດບ້ານສາລີ ກໍຄືເຂົາເຮັດຄວາຍລະນີ້ນະ ເຮັດຢູ່ເຮັດກິນອາຫານໃນຕອນເຊົ້າ ໃນຈຸດລຳຫ້ວຍແຄມບ້ານ. ສ່ວນບ່ອນເຮືອນເຈົ້າສາວກໍເປີດເພງກັນຢູ່ ຖ່າຍທຳຍາກນະສາລີກະ. ນີ້ແຫຼະງານແຕ່ງໃນມື້ທີສອງ ຂັ້ນຕອນເພິ່ນທຳອາຫານ. ຜູ້ນີ້ເຈົ້າສາວເດີທຸກຄົນນະ ນີ້ຕອນເຊົ້າ. ໄປເບິ່ງຝັ່ງງານແຕ່ງກ່ອນພີ່ນ້ອງ ສາລີຂຶ້ນມາຈາກຫ້ວຍ. ໂອ້ ບັນຍາກາດໃນບ້ານເພິ່ນຕອນເຊົ້ານີ້ມ່ວນເດ້ ທາງຫຼັງເປັນພູພຸ້ນ. ຈຸດງານແຕ່ງນັ້ນແຫຼະ ຊຸນລະມຸນຢູ່ ຄົນຫຼາຍນະ ຕອນເຊົ້າເຂົາທຳອາຫານ. ສຽງເພງກໍເປີດຕະຫຼອດເລີຍ ອັນນີ້ບໍ່ຢຸດເລີຍຕັ້ງແຕ່ຄືນພຸ້ນ. ຝັ່ງນີ້ເພິ່ນທຳອາຫານຊຸນລະມຸນເລີຍເດ້ນີ້. ອາຫານເພິ່ນກໍຄືໝູທີ່ທາງເຂີຍເພິ່ນມອບໃຫ້ນະ ຮີດຄອງປະເພນີ ພາກັນເຮັດໝົດໝູ່ບ້ານເລີຍເດ້ນີ້ເດ້. ຝັ່ງນີ້ຜູ້ສາວເພິ່ນເອົານ້ຳນະ ນ້ອງໆ ຫຼືວ່າຜູ້ສາວໃນໝູ່ບ້ານນີ້ແຫຼະ ເພິ່ນເອົານ້ຳຈຸດນີ້ໄປໃສ່ໃນງານແຕ່ງນີ້ນີ້. ສາວສວຍໃນໝູ່ບ້ານ. ເພິ່ນເອົານ້ຳເມືອໃສ່ໃນຈຸດງານແຕ່ງນັ້ນແຫຼະນີ້. ນີ້ເດ້ ຜູ້ສາວໃນໝູ່ບ້ານນີ້ ຖ່າຍຮູບກັນກໍມອງໄດ້ ຕອນເຊົ້ານີ້. ຜູ້ສາວກຸ່ມນີ້ແຫຼະ ອັນທີ່ຟ້ອນມື້ຄືນໃນຄລິບຫຼັງນະ. ອັນນີ້ຕອນເຊົ້ານີ້ກໍເຫັນນ້ອງໆເພິ່ນເຕັມເລີຍນີ້. ນີ້ນ້ອງໂຊກເດ້ ຊື່ນ້ອງເພິ່ນນ້ອງໂຊກ. ໝູ່ເພິ່ນກໍຕັກນ້ຳເມື່ອກີ້ກໍອີກຄົນໜຶ່ງນັ້ນນະ. ດຽວເຂົ້າໄປເບິ່ງໃກ້ໆກ່ອນພີ່ນ້ອງ. ຖ່າຍທຳມັນຍາກນະ ສຽງເພງ. ນີ້ນ້ອງໆເພິ່ນເຮັດຫຍັງນີ້ທາງນີ້? ນ້ອງເພິ່ນຕຳໝາກເຜັດໝາກພິກນະນີ້ນະ ຜູ້ສາວໃນໝູ່ບ້ານນີ້ແຫຼະ ເຮັດຢູ່ເຮັດກິນນີ້ ນ້ອງໆເພິ່ນຊ່ອຍກັນໃນຈຸດເຮືອນເຈົ້າພາບນີ້ແຫຼະນີ້. ເລີ່ມຂັ້ນຕອນຕັກອາຫານ ບາດນີ້ເຂົ້າສູ່ການກິນເຂົ້າໄດ້ ບາດນີ້ໄດ້ ຊຸນລະມຸນ ທຸກຄົນຫຼາຍໆນີ້ ເຂົາມາຊ່ອຍວຽກ ມາຊ່ອຍໃນຈຸດກິນໝູນີ້ແຫຼະ. ໝູນີ້ເພິ່ນກິນກັນໝົດໝູ່ບ້ານນະພີ່ນ້ອງນະ ໝູທີ່ທາງເຂີຍເພິ່ນເອົາໃຫ້ນີ້ ກິນກັນທັງໝູ່ບ້ານເລີຍ. ໝູນ້ຳໜັກປະມານ 70-80 ໂລນີ້ລະ ປະມານນີ້ລະ ກິນທັງໝູ່ບ້ານເລີຍໃນຈຸດນີ້. ນີ້ແຫຼະອາຫານຊຸນລະມຸນ. ໂອ້ ຝັ່ງພຸ້ນກິນແລ້ວນະ ນ້ອງໆເພິ່ນຈະກິນກັນເປັນກຸ່ມເປັນກຸ່ມໃນແບບນັ້ນເລີຍເດ້. ເພິ່ນປູດ້ວຍອັນນັ້ນເລີຍ ເພິ່ນນັ່ງອັນຕາມນັ້ນເລີຍນະ ບາງຄົນກໍນັ່ງໃນດິນເລີຍ. ບາດນີ້ ເພິ່ນກິນກັນເປັນກຸ່ມເປັນກຸ່ມນະ ໜຶ່ງກຸ່ມ ສອງກຸ່ມ ສາມ ສີ່ ຫ້າກຸ່ມນີ້ແຫຼະ. ອໍ ນ້ອງໆໃນໝູ່ບ້ານໄດ໋ນີ້ ພາກັນກິນເຂົ້າ ນັ່ງໃນແບບນັ້ນເລີຍເດ້. ຂະນະທີ່ຝັ່ງນີ້ຕັກອາຫານ ແລ້ວກໍມີສຽງເພງພ້ອມ ພີ່ນ້ອງຝັ່ງນີ້. ກຳລັງກິນເລີຍນີ້ແຫຼະ ອາຫານກະຫຼັກໆເລີຍກະມີອາຫານໝູໂຕນີ້ນະ. ກຳລັງກິນເລີຍນ້ອງໆ ກໍຖືວ່າກິນສາມັກຄີໃນແບບປະມານນີ້ເລີຍນະ ນ້ອງໆຫຼາຍນະໃນໝູ່ບ້ານນີ້ ພາກັນກິນໃນແບບນີ້. ຂະນະທີ່ຝັ່ງໜຶ່ງຜູ້ໃຫຍ່ກໍມ່ວນຊື່ນຢູ່ກັບສຽງເພງ ຝັ່ງໜຶ່ງກໍຕັກອາຫານຢູ່. ສາວໝໍ້ ມື້ນີ້ເອົາໄປໃສນີ້? ປາໂທ້ ກຳລັງຢູ່ໃນຂັ້ນຕອນກິນເຂົ້າ ເຂົາກຳລັງກິນເຂົ້າກັນຢູ່ຕອນນີ້ ບໍ່ວ່າຈະເປັນນ້ອງໆ ເອື້ອຍໆ ອ້າຍໆ ເພິ່ນກໍພາກັນກິນເຂົ້າໃນຕອນນີ້ນະ ກຳລັງເລີຍ. ອີກຝັ່ງໜຶ່ງກໍເປີດເພງຢູ່ ຝັ່ງຂ້າງຫຼັງເຂົາກຳລັງກິນເຂົ້າກັນຢູ່ນະ ໃນຈຸດງານແຕ່ງນະ. ສາລີຍ່າງອອກນີ້ກ່ອນ ເຂົາເປີດເພງນະ ຍາກນະຕໍ່ການຖ່າຍທຳ. ສາລີກໍຖ່າຍໄດ້ບາງຊັອດ ບາງຊ່ວງ ບາງຕອນ ປະກອບໃນສາກແຕ່ລະຊັອດ ແຕ່ລະຊັອດ ພີ່ນ້ອງເນາະ. ສາລີມາຢູ່ຝັ່ງນີ້ ອັນນີ້ສາວມອມເພິ່ນເອົາອາຫານແຕ່ເຮືອນເຈົ້າພາບໄປແບ່ງແຕ່ລະເຮືອນໃນໝູ່ບ້ານ ຮີດຄອງຂອງເພິ່ນບໍ ໄປແບ່ງຮອດໃສແລ້ວສາວມອມ? ເບິດແລ້ວ ໝົດແລ້ວ ຄູ່ຫຼັງຄາເຮືອນເລີຍ. ບໍ່ ເຂົາເຈົ້າອັນເຮັດກິນ ໜຶ້ງເຂົ້າ ຜູ້ໃດທີ່ເຮັດກິນໃຫ້ເຮືອນເຈົ້າພາບນະ ເພິ່ນກໍຈະໄປແບ່ງໃຫ້ແບບນີ້. ແມ່ນ. ແນວນັ້ນບໍ? ແມ່ນ. ອາຫານຫຍັງມັນມີໂຕແດງໂຕໝູນີ້? ແມ່ນ ລາບໝູ. ລາບໝູ ແລ້ວກະແກງອັນນີ້ ເຂົ້າຕົ້ມ ໝົດເລີຍເນາະ ບັດນີ້. ເອົາ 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 ເພິ່ນພາກັນໄປແບ່ງແຕ່ລະເຮືອນ ແຕ່ລະເຮືອນເດ້ ເຮືອນໃດທີ່ໄປເຮັດກິນໃຫ້ອັນເຈົ້າພາບຝ່າຍຍິງ ກະຖືວ່າໃນເຮືອນຝ່າຍຍິງນະ ເພິ່ນແບ່ງກັນ ຢ່າງເຊັ່ນ ສາລີຖ່າຍມື້ຄລິບໜຶ່ງ ກະຄືໜຶ້ງເຂົ້າໜຶ້ງຫຍັງຕ່າງໆ ແຕ່ລະໝູ່ບ້ານເພິ່ນ ບາງເຮືອນເພິ່ນຊ່ອຍກັນ ຊ່ອຍກັນເຮັດນະ. ຖ້າຜູ້ໃດທີ່ຊ່ອຍເຮືອນເຈົ້າພາບ ເຈົ້າພາບກະຈະແບ່ງອາຫານໃຫ້ແບບນີ້. ແປກເດ້ ບ້ານສາລີບໍ່ມີເດ້ແບບນີ້ເດ້. ກະຖືວ່າອີກໜຶ່ງລາວທີ່ສາລີໄດ້ເຈີ ແລະກະໄດ້ບອກເລົ່າໃຫ້ FC ໄດ້ເຂົ້າໃຈຈຸດນີ້. ເອົາ ພີ່ນ້ອງ ແລະຈັ່ງສາລີຈະໄດ້ເກັບພາບຕໍ່ເນື່ອງເດ້. ນີ້ຄືຂັ້ນຕອນໃນໝູ່ບ້ານແຫ່ງນີ້ ກະຄືງານແຕ່ງ ຫຼາຍໆຢ່າງທີ່ມີຄວາມແຕກຕ່າງ ຢ່າງເຊັ່ນກິນເຂົ້າ ເພິ່ນກະພາກັນກິນ ແລ້ວພາກັນນັ່ງໃນແບບນັ້ນເລີຍເດ້. ກະຖືວ່າອີກໜຶ່ງຄລິບທີ່ມີຄວາມແຕກຕ່າງ ການກິນເຂົ້າທີ່ມີຄວາມແຕກຕ່າງຈາກຄລິບທີ່ສາລີເຄີຍຖ່າຍ. ພີ່ນ້ອງເນາະ ມື້ນີ້ເປັນມື້ທີ່ເພິ່ນເປີດເພງ ຮ້ອງລຳທຳເພງກັນຢູ່. ໝູໂຕໜຶ່ງນີ້ເພິ່ນກິນກັນໝົດໝູ່ບ້ານເລີຍເດ້ ໃນຈຸດນັ້ນເດ້. ນີ້ໆ ອາຫານສາວມອມເພິ່ນເອົາມາແຕ່ເຮືອນເຈົ້າພາບໃຫ້ມາກິນ. ອັນນີ້ເຮືອນເພິ່ນໃນຕອນສາລີຢູ່ຕອນນີ້. ມາບ້ານນີ້ກະຍ້ອນຮູ້ຈັກເພິ່ນນີ້ແຫຼະພີ່ນ້ອງເນາະ. ນີ້ ອາຫານທາງເຈົ້າພາບເພິ່ນກິນກະອາຫານແບບນີ້ແຫຼະ ໃນເຮືອນຝ່າຍຍິງນະ. ອາຫານອັນດຽວກັນແຫຼະ ໝູໂຕນີ້ນະ ໝູ. ມີສອງເມນູເພິ່ນເຮັດ ໂຕນີ້ເພິ່ນແກງໃສ່ເຂົ້າສານ ແລະໂຕນີ້ເພິ່ນຜັກແບບນີ້ເປັນລາບ ລາບຕອນໆແບບນີ້ເລີຍນະ. ໝູນີ້ປະມານ 60-70 ໂລ ເພິ່ນກິນກັນທັງໝູ່ບ້ານເລີຍເດ້. ຄ້າຍກັບກິນງົວ ເພິ່ນບໍ່ໄດ້ວີນຫຍັງຕ່າງໆ ພາກັນກິນໃນເຮືອນເຈົ້າພາບເລີຍ. ອັນມີໜໍ່ໄມ້ຕົ້ມກັບແຈ່ວນະ ສາວມອມຕຳນີ້ເດ້ ສາວມອມຜູ້ນີ້ເດ້. ສະບາຍດີເດີສາວມອມເດີ. ໂດຍ ສະບາຍດີ. ນີ້ ອ້າວ ບາດນີ້ ນີ້ ອ້າວ ບາດນີ້ກິນເຂົ້າກັນພີ່ນ້ອງ. ນີ້ແຫຼະອາຫານ ພ້ອມໜ້າພ້ອມຕາ ບາດນີ້ສາມຄົນກັບສາວມອມ. ໂຕນີ້ໜໍ່ໄມ້ກັບຫຼາຍໆຢ່າງອາຫານ ປະມານນີ້ແຫຼະບາດນີ້. ອັນໃນງານນະ ກະມີທາງເຂີຍມາແລ້ວເດ້ ເພິ່ນຮ້ອງລຳທຳເພງຢູ່ ບາງຈັງຫວະເພິ່ນເປີດເພງກັນຕະຫຼອດຢູ່. ຖ່າຍທຳກະຍາກນະ ໄປ. ສາລີຕັດພາບອີກເທື່ອໜຶ່ງ ຫຼັງຈາກທີ່ສາລີກິນເຂົ້າໃນເຮືອນສາວມອມໃນໝູ່ບ້ານນີ້ລະນີ້. ຕັດພາບມາຝັ່ງນີ້ ອັນນີ້ທາງເຂີຍ ຫຼືວ່າເຈົ້າບ່າວເພິ່ນມາແລ້ວເດ້. ນີ້ ລົດຈັກມໍເຕີໄຊຄ່ອນຂ້າງຫຼາຍນະ ເຂີຍກະເພິ່ນເດີນທາງມາພຸ້ນແຫຼະ ແຕ່ບ້ານສະໝູນບໍ່ ໜ້າຈະປະມານນີ້ແຫຼະ ສາລີຈຳບໍ່ຖືກຄືກັນນະ ແຕ່ວ່າຕິດກັບຊາຍແດນຫວຽດນາມພຸ້ນເດ້. ທາງເຂີຍ ອັນນີ້ແມ່ນໝົດນີ້ ທີມງານທາງເຂີຍໝົດ ມໍເຕີໄຊ ລົດຈັກນະ ຫຼາຍຄົນນະ. ໃນເຮືອນເຈົ້າພາບນະ ມັນມີການມອດເພງໜ້ອຍໜຶ່ງ ເນື່ອງຈາກວ່າທາງເຂີຍມາ. ຕາມທີ່ສາລີໄດ້ມີຂ່າວຮູ້ໜ້ອຍໜຶ່ງນີ້ ກະຄືມື້ນີ້ນີ້ເພິ່ນຫຼິ້ນກັນໝົດມື້ເລີຍ. ມື້ອື່ນນີ້ມື້ສົ່ງເຈົ້າສາວເດ້ ສົ່ງເຈົ້າສາວ ຫຼືວ່າເອົາໃຜເມືອບ້ານມື້ອື່ນ. ມື້ນີ້ມີມື້ທີ່ເພິ່ນມອບຂັ້ນຕອນຕ່າງໆນີ້ເດ້. ດຽວລຸ້ນນຳກັນ ຮີດຄອງປະເພນີເຂດນີ້ຄ່ອນຂ້າງແຕກຕ່າງຈາກບ້ານສາລີຫຼາຍ ແລະກະຊັບຊ້ອນເກີນຄຳບັນຍາຍ ບາງຈຸດອາດຈະບໍ່ອະທິບາຍຖືກຄືກັນ. ນີ້ ລຸ້ນນຳກັນພີ່ນ້ອງ ບັດນີ້ ປ້າໂທ້ ນີ້ໆ ເພິ່ນນັ່ງໃນຕາລາງນີ້ ເພິ່ນລົມກັນນີ້ ຜູ້ໃຫຍ່ສູງສຸດນະ ນີ້ ຜູ້ໃຫຍ່ສູງສຸດນະ ເພິ່ນລົມກັນໃນຈຸດນີ້. ຝັ່ງໜຶ່ງເພງມອດເດ້ ມັນເປີດຄ່ອຍໆຢູ່ເພງ. ໂອ້ ພີ່ນ້ອງເອີຍ ເພິ່ງຈະເຫັນເດ້ ປະເພນີພິທີແບບນີ້. ເຂດບ້ານສາລີນີ້ມີອີກແບບໜຶ່ງນະ ຄ່ອນຂ້າງແຕກຕ່າງຈາກຈຸດນີ້ ມີຢູ່ ແຕ່ວ່າແຕກຕ່າງຈາກຈຸດນີ້. ນີ້ເດ້ ຜູ້ຫຼັກຜູ້ໃຫຍ່ເພິ່ນນັ່ງກັນໃນນີ້ລະນີ້ ລົມກັນກ່ອນຊິຂຶ້ນໄປເຮືອນເຈົ້າພາບຝ່າຍຍິງນີ້ ຂຶ້ນອີກນະ. ເພິ່ນຈັບໃນມືນະ ກອງສຸມໄປບໍ່ຮອດນະ. ມັນມີຖ້ວຍ ມີໝໍ້ ມີອີ່ຫຍັງແຫຼະ. ໂອ້ຍ ສຽງເພງຢູ່ບັດນີ້. ເອົາໆ ນີ້ ຄົນຫຼາຍໆແລ້ວບັດນີ້ ເຂີຍມາແລ້ວ ຫຼືວ່າທີມງານທາງເຂີຍ ທາງເຈົ້າບ່າວ. ມື້ນີ້ເປັນມື້ເພິ່ນວາງວຽກວາງງານຫຼາຍໆຢ່າງຫັ້ນແຫຼະ. ນີ້ ຊຸນລະມຸນຊຸມແຊວເລີຍ ຄົນຫຼາຍ. ໂອ້ ນີ້ທາງເຂີຍໝົດນີ້ ຜູ້ແຊຜູ້ສາວກໍມານຳນີ້ ຜູ້ສາວທາງຫວຽດບໍ່ນີ້ບໍ່? ປ້າ ຜູ້ສາວບັດນີ້ມີແຕ່ຜູ້ງາມໆເລີຍ ອັດໜ້າອັດຕານະ ມາແຕ່ຫວຽດນະນີ້. ໂອ້ ຫຼາຍເລີຍນະ ເຕັມເລີຍ. ໂອ້ ທາງເຂີຍຫຼາຍພີ່ນ້ອງ. ເຂດນີ້ຮູ້ສຶກວ່າການມາດອງນີ້ຄືວ່າຕິດເລີຍນະ ເຂົາມາຫຼິ້ນກັນຫຼາຍແທ້ບັດນີ້ ນີ້ແມ່ນໝົດນະ. ໂອ້ ນີ້ ນີ້ ເຂົາມາດອງມາຫຼາຍນະ. ກໍແມ່ນໝົດເລີຍເດ້. ໂອ້ ພີ່ນ້ອງ ກໍຖືວ່າແຕກຕ່າງຈາກເຂດສາລີເດີ ແຕ່ວ່າບ້ານນ້ອຍໆ ແຕ່ວ່າບັດຍາມມີວຽກແບບນີ້ເຂົາມາຫຼາຍເດ້ ຄຳມາຮ່ວມໃນງານນີ້ມາຫຼາຍ ແຕກຕ່າງຈາກເຂດບ້ານສາລີ. ເຂົາເລີ່ມມາຫຼາຍໆ ເຕັມໝົດເລີຍ. ສວຍງາມເລີຍບັດນີ້ ກໍໄດ້ເຫັນອີກໜຶ່ງພາບນະ. ເຂົາລົມວຽກຫຼາຍໆຢ່າງເດ້ ເລີຍທີ່ເກີດຂຶ້ນນີ້ແຫຼະ. ຝັ່ງເຮັດຢູ່ເຮັດກິນກໍເລີ່ມອັນນັ້ນໝົດເລີຍ ເຕັມເລີຍ ຊຸນລະມຸນເລີຍ. ເພິ່ນໄປນັ່ງໃນຕັ່ງໃນເຕັນນັ້ນເດ້ ບັດນີ້ເຂົາໄປນັ່ງຂ້າງໃນນັ້ນເດ້. ຝັ່ງນີ້ໄກ່ໝູທາງເຄີຍເອົາມາໄດ້ນີ້ເດ້. ໂອ້ ມາແລ້ວບັດນີ້. ນີ້ແຫຼະຮີດຄອງປະເພນີ ຕ້ອງມີສັດລັກສະນະນີ້ແຫຼະ. ຊິເຮັດໄກ່ເດ້ນີ້ເດ້ ເພາະວ່າເຄີຍມາແຫຼະ ອາຫານຕ່າງໆກໍມາໝົດແລ້ວນີ້. ຝັ່ງນີ້ເພິ່ນປຸງອາຫານອີກເທື່ອນີ້ ເພິ່ນປຸງອາຫານອີກເທື່ອ. ເຈົ້າຂອງເຄື່ອງສຽງນອນແລ້ວ. ນີ້ບັນຍາກາດໃນຈຸດນີ້ ປ້າ ຊຸນລະມຸນເລີຍ ຫຼາຍຄົນ ຫຼາຍຄົນແລ້ວບັດນີ້ ທັງເຄີຍທັງອັນນັ້ນນະ ປະສົມປະສານໃນຈຸດນີ້. ອີກຝັ່ງໜຶ່ງຜູ້ສາວເພິ່ນພາກັນໄປເອົາຟືນເດ້ ຕາມນ້ອງໄປ ເພິ່ນໄປທາງນີ້ນະ. ບັດນີ້ສາລີຕັດພາບມາຈຸດນີ້ ອັນນີ້ຫ່າງຈາກເຮືອນປະມານ 50 ແມັດ 60 ແມັດນີ້ແຫຼະ. ຜູ້ສາວພາກັນໄປເອົາຟືນບັດນີ້ ໄປເອົາຟືນໄປດັງບ່ອນງານແຕ່ງນັ້ນແຫຼະ. ນີ້ຫຼາຍຄົນເລີຍ ຜູ້ສາວໃນໝູ່ບ້ານນີ້ແຫຼະ. ນີ້ແມ່ນໝົດໄດ໋ນີ້ເດ້. ປາໂທ້ ນີ້ເພິ່ນດຶງຟືນນະ ໄປເຮັດອັນນັ້ນແຫຼະ. ເອົາ ດຶງເລີຍ ດຶງ ເອົາ ປາໂທ້ ແມ່ນໝົດອັນນີ້. ເອົາ ຄລິບນີ້ກໍຖືວ່າແປກ ຄ່ອນຂ້າງແປກນະ ສາລີບໍ່ເຄີຍຖ່າຍແບບນີ້ນະ. ຜູ້ສາວພາກັນໄປຫາຟືນຫາໄຟໃນພື້ນທີ່ປ່ານີ້ ແມ່ນໝົດອັນນີ້. ເອົາ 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 ລອຍ ເອົາ ເອົາ ມາເບິ່ງທາງສາວມອມນີ້ ສາວມອມນີ້ຫຼາຍຄົນເດ້ ເຂົາເດ້ ປະມານເກືອບໆ 10 ຄົນນີ້ ເຂົາຫາຟືນ. ໄປໄຫຼ ໄດ້ແລ້ວ ສາວມອມ ໃຊ່ ໄດ້ຫຼາຍແລ້ວບໍ່ເຈົ້າ? ນີ້ໄດ້ຊ່ຳນີ້. ໂອ້ຍ ໄດ້ຊ່ຳນີ້ຢູ່. ເອົາ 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 ໄປ ໄປ. ໂອ້ ອັນນັ້ນສາວຫຍັງລະ ລືມລະ. ສາວໂຊກ ສາວໂຊກ. ໂອ້ ສາວໂຊກນີ້ ເອົາ ສາວໂຊກ ເອົາ ສາວໂຊກ ເອົາ ເອົາ ສາວໂຊກ. ປາ ໜັກບໍ່ສາວໂຊກ? ລະວັງຕໍແຕນເດີ. ເອົາ ເອົາ ດຶງໄປ ດຶງໄປທຸກຄົນ ຊຸນລະມຸນເລີຍພື້ນທີ່ປ່ານີ້. ນ້ອງເພິ່ນກຳລັງຫາຟືນຫາໄຟນະ ເອົາຟືນນີ້ໄປດັງໄຟບ່ອນງານແຕ່ງນັ້ນແຫຼະ. ທຸກຄົນເອີຍ ເອົາ ເອົາ ບາດນີ້ ນີ້ເລີຍ ນີ້ ຟືນບໍ່ພໍເນາະ ກໍເລີຍຫາຟືນມາໄປເພີ່ມວ່າຊັ້ນ. ເອົາ ນີ້ນ້ອງເພິ່ນ ເອົາ ຟືນໄຟນະ ແບບນີ້ແຫຼະພີ່ນ້ອງເອີຍ. ຖ້າວ່າເຮົາບໍ່ໄດ້ຫາແບບພຽງພໍພໍດີກະ ຍາມບໍ່ພໍກະຕ້ອງໄປຫາເພີ່ມ ມາເອົາເພີ່ມແບບນີ້ແຫຼະ. ນີ້ເຫັນບໍ່ນີ້ ນ້ອງໆເພິ່ນ ຍ່າງໄປ. ອັນນີ້ບໍ່ຫ່າງຫຼາຍຈາກບ້ານນະ ໃກ້ໆນີ້ແຫຼະບ້ານ. ປະມານນີ້ແຫຼະ ຟືນໄຟທີ່ທຳອາຫານໃນເຮືອນເຈົ້າພາບຝ່າຍຍິງ ງານແຕ່ງມີແຕ່ຖ່າຍໄດ້ຫຼາຍຢ່າງ. ປະມານ 50 ແມັດນີ້ ຈາກເຮືອນເຈົ້າສາວໄປຫາບ່ອນຟືນນີ້. ເຕັມຢູ່ຄົນ ຕູ້ມອດໜ້ອຍໜຶ່ງນະ ເພິ່ນມອດໜ້ອຍໜຶ່ງ ຕູ້ ຊຸນລະມຸນເລີຍ. ອັນນີ້ເພິ່ນຂາຍຕອນເຊົ້ານີ້ ໜ້າຈະໄດ້ຂາຍດີຢູ່ເດ້ນີ້. ໄດ້ຂາຍດີຢູ່ບໍ່ເອື້ອຍ? ໄດ້ຂາຍດີຢູ່ບໍ່ນີ້? ໂອ້ ມື້ຄືນນີ້ຊື້ຢູ່ນະ ຊື້ຊ່ອຍເພິ່ນຢູ່. ໂອ້ ຜູ້ສາວທັງນັ້ນ. ມື້ຄືນນີ້ພໍໄດ້ຢູ່ເນາະ. ເອົາ ນີ້ແຫຼະ ຟືນນີ້ມັນຍາມເອົາມາແຫຼະ. ໄດ້ມາແລ້ວບັດນີ້ ໄດ້ຫຼາຍແລ້ວບັດນີ້. ເອົາ ນີ້ແຫຼະຂັ້ນຕອນຈຸດນີ້ ວຽກຊຸລະມຸນເລີຍນະ. ອັນນີ້ກໍຍັງດຳເນີນການຕົ້ມໝູຕົ້ມໄກ່ອີກຂັ້ນຕອນໜຶ່ງ ເພິ່ນມອບໃຫ້ທາງເຈົ້າພາບຝ່າຍຍິງ ຊຸລະມຸນ ຊັບຊ້ອນເກີນຄຳບັນຍາຍບາງຈຸດບາງບ່ອນເລີຍ. ຢູ່ໃນຂັ້ນຕອນຜູກແຂນພີ່ນ້ອງ ເຈົ້າສາວ ແລະ ເຈົ້າບ່າວ ບັດນີ້ເຂົ້າສູ່ພາຂວັນ ພິທີການຜູກແຂນເຈົ້າສາວ ແລະ ເຈົ້າບ່າວ. ຟັງເດ້ ເພິ່ນປະກາດ ໜຶ່ງ ສອງ ສາມ ສີ່ ເຈັດ ແປດ ເກົ້າ 10 ພີ່ນ້ອງເນາະ. ເນາະ ພີ່ນ້ອງເອີຍເນາະ ມື້ຍາມນີ້ເນາະ ເພາະວ່າ ສະມາໃຫ້ອາຈານເວນັງດົງດູແມ່ ເບິ່ງແຕ່ສະມັງສະມາເອີຍເນາະ ສະມາບຸນປາມັນ ອັນເມື່ອນີ້ກະ ເຈົ້າສາວ ເຈົ້າສາວ ເພິ່ນເຮັດບຸນພະລະເທາ ອັນວ່າສະມາເອີຍວ່າ ອາຈານອາການເວີກ່ອນນະ ປາຍນະ ຄວາມດົງເນາະ ໄຟຟ້ານະເນາະ ໃຫ້ຕະບຸນເຮັດບຸນພະລະເທາ ອັນປາຍ ໃຫ້ຮ່ວມຈາກທຸກເລື່ອງກ່ອນນັ້ນເນາະ ສະບາຍເນາະ ເພາະວ່າສະບາຍກະອັນເຊີນນັ້ນເນາະ ເຊີນເວລາບຸນພາມາສະມາເອີ ພະເຈົ້າຮ່ວມຈາກທຸກເລື່ອງກ່ອນເຈົ້າໃຫ້ອັນບ້ານນອນສວນເນາະ ຕາຄອບຕາຄົວຕະໄມເດ້ ກິນຈະໃຫ້ຮັກອັນເຈົ້າກ່ອນໃຫ້ນະກີລະໃຫ້ມະນະ ຮັກແພງມະນະ ມະນະອັນຍິງມະນະ ເອົາວ່າຕະບຸນ ຢູ່ໃນຂັ້ນຕອນຜູກແຂນບາດນີ້ ພິທີຜູກແຂນຝັ່ງນີ້ກໍຄ້າຍໆທາງເຂດບ້ານສາລີຄືກັນ. ເຈົ້າສາວ ແລະ ເຈົ້າບ່າວ ເສື້ອຂາວ ເຈົ້າສາວກໍນັ້ນແຫຼະ ຫົວຂວັນເປັນທ່ານເດີມໃຫ້ຂວັນ. ນີ້ແຫຼະພິທີຜູກແຂນເຈົ້າສາວເຈົ້າບ່າວພີ່ນ້ອງ. ອັນເຜົ່າກຣີນີ້ກໍຄ້າຍກັບທາງບ້ານສາລີຄືກັນ ຜູກແຂນ ພາກັນຜູກໃນແບບນີ້ລະ ໝົດໝູ່ບ້ານ. ກໍຖືວ່າອີກໜຶ່ງຄລິບທີ່ສາລີພົບເຈີໃນຊ່ວງນີ້ ລະດູນີ້ ຖືວ່າຍັງມີງານແຕ່ງໃນຊ່ວງນີ້ ເກັບພາບໄດ້ປະມານນີ້ແຫຼະໃນຊ່ວງນີ້. ຜູ້ຄົນເຂົ້າມາຜູກແຂນນີ້ຫຼາຍເລີຍ ເຕັມເລີຍ. ເວລາຕອນນີ້ໜ້າຈະຢູ່ໃນ 11 12 ໂມງນີ້ແຫຼະ ທ່ຽງໆ ແດດແຮງພ້ອມພີ່ນ້ອງ. ມີການເປີດເພງກໍຍາກຕໍ່ການຖ່າຍທຳນະ ສາລີກໍເກັບພາບໄດ້ບາງສ່ວນບາງຕອນໃນຈຸດນີ້ ຜູກແຂນເຈົ້າສາວເຈົ້າບ່າວ. ກາງຄືນອີກນາທີໜຶ່ງ ຊົ່ວໂມງໜຶ່ງ ຈຸດນີ້ຄືກາງຄືນ ແລະ ບັນຍາກາດໃນຈຸດງານແຕ່ງນີ້ແຫຼະພີ່ນ້ອງເນາະ. ສາລີເກັບພາບເປັນມື້ທີສອງ ຄືນນີ້ນີ້ເພິ່ນກໍພອນກັນໃນຈຸດນີ້ເດ້ ແລ້ວກໍມື້ອື່ນນີ້ສົ່ງເຈົ້າສາວ ຂັ້ນຕອນພີ່ນ້ອງເນາະ. ສາລີຊິຢູ່ຖ່າຍທຳໄດ້ຫຼືບໍ່ ອັນນີ້ເປັນມື້ທີສອງແລ້ວ. ຝັ່ງພຸ້ນເຂົາພອນຢູ່ຕູ້ວົງເກົ່ານັ້ນແຫຼະ ຕອນກາງຄືນ ບັນຍາກາດໃນຈຸດນີ້. ອີກຄລິບໜຶ່ງ ສາລີຖ່າຍທຳຂັ້ນຕອນຜູກແຂນເຈົ້າສາວເຈົ້າບ່າວ ແລ້ວກໍຮອດຕອນກາງຄືນ. ມື້ອື່ນນີ້ໜ້າຈະເມືອແຕ່ເຊົ້ານະ ລຸ້ນນຳກັນພີ່ນ້ອງມື້ອື່ນ. ນີ້ຄືບັນຍາກາດຕອນກາງຄືນ. ສ່ວນຫຼາຍເຂດນີ້ເຂົາກິນເຫຼົ້າກັນນະພີ່ນ້ອງນະ ເບຍນະ ສາລີບໍ່ຄ່ອຍເຫັນນະ ແນມໄປແນມມານີ້ບໍ່ເຫັນນະ. ສ່ວນຫຼາຍເຂົານິຍົມກິນເຫຼົ້າ. ໂອ້ ສຽງເພງ ສຽງເພງ. ອ້າວ ພີ່ນ້ອງ ບາດນີ້ສາລີຕັດພາບມາຈຸດນີ້ ອັນນີ້ຄືຕອນກາງຄືນເດ້ ຈຸດທີ່ສາລີນອນນັ້ນແຫຼະ. ອັນນີ້ເປັນຄືນທີສອງ ນີ້ເຮືອນເອື້ອຍເພິ່ນທາງຫຼັງນັ້ນແຫຼະ ຈຸດທີ່ສາລີນອນອາໄສຢູ່ໃນເຮືອນເພິ່ນ. ອັນນີ້ຮອດເວລາທີ່ສາລີຢາກນອນອີກເທື່ອໜຶ່ງ ກໍຄືຖ່າຍທຳໃນງານແຕ່ງ ກະກາງຄືນກະຖ່າຍຍາກພີ່ນ້ອງ ອີກຢ່າງຝົນຕົກ ຝົນຕົກແລ້ວກະເພິ່ນຟ້ອນກັນແບບນັ້ນເດ້ ເພິ່ນບໍ່ໄດ້ຈັດລອບ ເພິ່ນບໍ່ໄດ້ອີ່ຫຍັງໃນເຂດນີ້ນະ ບໍ່ມີການອອກລອບອອກລຳວົງຕູ້ກັນໃນປະມານນັ້ນແຫຼະ ໃນຄລິບທີໜຶ່ງ ແລະ ຄລິບທີສອງ ຄລິບນີ້. ນີ້ຄືຊ່ວງທ້າຍຄລິບ ກຳລັງຊິກິນເຂົ້າໄດ໋ ອັນນີ້ໄດ໋ ສາລີກຳລັງຊິກິນເຂົ້າ. ອັນນີ້ເຮືອນບ້ານທີ່ສາລີຢູ່ ຫຼື ນອນອາໄສຢູ່ໃນຕອນນີ້ນີ້ບໍ່ມີໄຟຟ້າ. ພວກເຮົາກໍຊິໄດ້ເຮັດຢູ່ເຮັດກິນນີ້ແຫຼະ. ໝີ່ນີ້ ໝີ່ນີ້ມັນເປັນຍີ່ຫໍ້ນີ້ ເປັນຫວຽດ ທາງຫວຽດໄດ໋ ເພາະວ່າຢູ່ໃກ້ຫວຽດ ເຄື່ອງຫວຽດເຂົ້າມາຂາຍຫຼາຍກວ່ານະພີ່ນ້ອງນະ. ນີ້ ກິນເຂົ້າກ່ອນພີ່ນ້ອງ ບັດນີ້ກິນໝີ່ ແລ້ວຈັ່ງນອນ. ມື້ອື່ນຈັ່ງຈະອອກເດີນທາງ ຈະເກັບພາບຈຸດອື່ນໆໄປນຳ ໃນຈຸດງານແຕ່ງ. ຖ້າວ່າມີຈຸດທີ່ເໝາະສົມຖ່າຍໄດ້ ກໍຊິເກັບພາບຕໍ່ເນື່ອງສຳລັບມື້ອື່ນເສົານະພີ່ນ້ອງນະ. ເອົາ ບັດນີ້ຂອບຄຸນຫຼາຍໆ ພີ່ນ້ອງ ໄວ້ເຈີກັນມື້ຕໍ່ໄປ ຫຼືວ່າຄລິບຕໍ່ໆໄປ ຊິສາມາດຖ່າຍທຳໄດ້ຫຼືບໍ່ບັດນີ້. ເອົາ ຄັນເມືອນີ້ຝົນຕົກກໍເມືອບໍ່ໄດ້. ຂອບຄຸນຫຼາຍໆ ບັດນີ້.